ເທພື້ນ ໄດ້ເທເຮືອນ ຄືເຮືອນເຈົ້າດີແຫຼະເນາະ. ແຕ່ກີ້ຄິດຢູ່ບໍ່ວ່າຊິໄດ້ເທ? ບໍ່ຄິດ. ຫຶ? ບໍ່ຄິດ. ບໍ່ຄິດເນາະ ບໍ່ຄິດບໍ່ຝັນວ່າຊິໄດ້ເທຄືກັນເນາະ. ບັດນີ້ໄດ້ເທແລ້ວບັດນີ້ ດີແລ້ວ ດີໃຈ. ເວລາອັນຝົນຕົກອີ່ຫຍັງມັນກໍ ເວລາເຮົາເຂົ້າກອງຕະລ່າງ ນ້ຳມັນກໍບໍ່ເຂົ້າ ມັນກໍບໍ່ເລະເທະຫັ້ນນະເນາະ. FC ຫຼາຍຄົນເພິ່ນກໍ ໂອ້ຍ ວ່າຊັ້ນ ອີ່ຕົນນ້ອງລ້ຽງ ຢາກໃຫ້ໄດ້ເທ. ມາພີ່ນ້ອງ ຕໍ່ບາດນີ້ເນາະ. ເອົາ ສະບາຍດີເດີນ້ອງລ້ຽງເດີເນາະ. ມາລົມກັບນ້ອງລ້ຽງ ພໍ່ແມ່ພີ່ນ້ອງເອີຍເນາະ. ເມື່ອກີ້ນີ້ມອບເງິນມອບຄຳໃຫ້ຮຽບຮ້ອຍແລ້ວ. ມອບແຕ່ເງິນເນາະ ບໍ່ໄດ້ມອບຄຳ. ມອບຄຳມາໃສຄຳ? ມອບເງິນ ມອບເງິນ. ມອບຄຳ ເນາະ. ຄັນແມ່ນມອບຄຳໃຫ້ກໍດີແຫຼະເນາະ ລ້ຽງເນາະ. ດີໃຈ. ຊິໄດ້ມີຄຳໃສ່ເນາະ. ອໍ ຍາມແລງຄັກອີ່ຫຼີເນາະ. ພີ່ນ້ອງເອີຍ ໂອ້ ບັນຍາກາດດີແຮງອະ ເຮືອນນ້ອງລ້ຽງນີ້ ຍອມຮັບເລີຍພີ່ນ້ອງເອີຍເນາະ. ມັກເນາະ ມານັ່ງຢູ່ນີ້ກໍ ມັນຕ້ອງຕາເວັນຕົກດິນເນາະ ມັນຈັ່ງບໍ່ຮ້ອນເນາະ ລ້ຽງເນາະ. ໂດຍ. ຄັນວ່ານັ່ງຊ່ວງປະມານ 4 ໂມງ ຫຼື 5 ໂມງ ນັ່ງຢາກຮ້ອນໆ ພີ່ນ້ອງ. ບໍ່ລີນະ ລາວນັ່ງນີ້ລາວມ່ວນ ລາວກັບປະມານ 9 ໂມງບໍ 10 ໂມງປະມານ. ລາວຄລິບເລີຍເດ້. ມັນເຢັນໄດ໋ຢູ່ນີ້ເນາະ ເຢັນແຮງອະພີ່ນ້ອງເອີຍເນາະ. ທີນີ້ນະ ບ່າວເອົາເງິນໃຫ້ພໍ່ເຈົ້າໄປແລ້ວ ໃຫ້ເພິ່ນໄປຊື້ອາຫານການກິນນັ້ນແຫຼະ. ມື້ອື່ນຕ້ອງກະກຽມພີ່ນ້ອງເອີຍເນາະ ກະກຽມມັນຂຶ້ນບ້ານນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ອີກບໍ່ກີ່ມື້ໄດ໋ນີ້ເນາະ ມື້ອື່ນກະເຮົາຕ້ອງມີ ເຈົ້າຊິເອົາໝາກພ້າວຢູ່ບໍ່? ເອົາ. ໝາກພ້າວ ໝາກອັນ ເຮັດຄືເຮືອນເຈດີແຫຼະເນາະ ເຮັດແບບຄືກັນນັ້ນແຫຼະພີ່ນ້ອງ. ກະຊິເຮັດຮີດເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ກະຊິເຮັດ ມີອີ່ຫຍັງ ມີໄກ່ ມີຜ້າຜູກແຂນ ກະງ່າຍດີເດ້ ເຮັດຄືເຮືອນເຈດີກໍໄດ້ ເຫັນບໍ່ ມື້ນັ້ນນະພີ່ນ້ອງເອີຍເນາະ. ກະບໍ່ໄດ້ຫາພຸງຫາພາມາດອກເນາະ ຖືວ່າເປັນມື້ງາມພີ່ນ້ອງເອີຍເນາະ ມື້ວັນຈັນເນາະ ຂຶ້ນມື້ວັນຈັນ ເຮືອນນ້ອງເພິ່ນນີ້ເນາະ. ເຮືອນເຈດີຂຶ້ນມື້ວັນຫຍັງນະ ເຈົ້າຈື່ຢູ່ບໍ່? ວັນພຸດ ຫຼື ວັນພະຫັດ? ວັນສຸກຕິ? ບໍ່ຕິ. ວັນພະຫັດ. ວັນພະຫັດຕິ ເພາະວ່ານ້າບ່າວເລືອກວັນມາເດ້. ວັນພະຫັດ. ເຮືອນນ້ອງລ້ຽງນີ້ຂຶ້ນວັນຈັນເນາະ ພີ່ນ້ອງເອີຍ. ເຈົ້າໂຕນີ້ ເຈົ້າວ່ານັບມື້ຢູ່ບໍ່ຈັກ ໃຫ້ມັນຮອດໄວໆ. ນັບແລ້ວ. ນອນບໍ່ຫຼັບ. ນອນບໍ່ຫຼັບເລີຍບໍ່? ໂດຍ. ບາງທີກໍຫຼັບ ບາງທີກໍບໍ່ຫຼັບຕິ. ເຮັດຄວາມສະອາດນີ້ ຕໍ່ນ້ຳມາ ມັນກໍຂຶ້ນຢູ່ບໍ່ນ້ອງ? ບໍ່ຂຶ້ນ. ມັນໄກເນາະ. ຄັນວ່ານ້ຳປະປາຄືອັນເຮືອນເຕັງຈິງຫາໄດ້ຢູ່ເນາະ ລ້ຽງເນາະ. ໂດຍ. ມັນຫາກລົດກາຍໄປກາຍມານີ້ແຫຼະພີ່ນ້ອງເອີຍເນາະ. ມັນຢ້ານສາຍຢາງມັນຫຼຸດເນາະ. ມັນລົດທຳຄວາມສະອາດລົດ ຊິເມື່ອຍແດ່ໜ້ອຍໜຶ່ງເນາະ. ບັດເທພື້ນນີ້ກໍເມື່ອຍແລ້ວ. ເອົາ ເຮົາຊິເອົານ້ຳຄົນແບບໃດນີ້? ຄົນໃສ່ລົດໃສ່ຫຍັງບໍ່? ຕໍ່ ເພື່ອຊິຕໍ່ມັນລຳບາກ. ມື້ນັ້ນນະ ຂ້ອຍຕໍ່ຜູ້ດຽວ ຂ້ອຍນະ ນ້ຳມັນໄຫຼທາງນັ້ນແດ່ ໄຫຼທາງນີ້ແດ່ ເພື່ອຊິຕໍ່ ແລ່ນໄປແລ່ນມານະ ມັນເມື່ອຍ. ກໍຄົນເອົານີ້ແຫຼະ ຄົນມາ ມັນຫາກບໍ່ມີຖັງໃສ່ນີ້ຕິເນາະ. ກໍຊິໄດ້ຢູ່ມັ້ງນະບ່າວ ເພາະວ່າ ເອົາຖັງຢູ່ຫ້ອງນ້ຳຫັ້ນເດ. ເອົາມາວາງໄວ້ຢູ່ນີ້ເນາະ ຄົນ ແລ້ວກະອັນ ເຮົາກໍຄົນຊ່ອຍເພິ່ນນັ້ນແຫຼະ ເວລາເພິ່ນເທເນາະ ເທພື້ນເທຫຍັງ ເອົາໄວ້ທ້າຍໆ ກໍແລ້ວກັນພີ່ນ້ອງເອີຍເນາະ. ອັນເລື່ອງເທພື້ນເພິ່ນນີ້ມີມາແລ້ວແຫຼະເນາະ ມີງົບມາແລ້ວ ເທພື້ນບ້ານນ້ອງລ້ຽງເພິ່ນນີ້ພີ່ນ້ອງເອີຍເນາະ. ພໍດີວ່າມີທາງພໍ່ນ້ອຍຄືເກົ່າຫັ້ນແຫຼະເນາະ ຮູ້ແຕ່ວ່າເພິ່ນເຮັດເຮືອນເຮັດຊານໃຫ້ເຈົ້ານີ້ແຫຼະເນາະ ເພິ່ນຝາກເງິນມາແລ້ວເນາະ ເທພື້ນໃຫ້ນ້ອງລຽງເພິ່ນ ພີ່ນ້ອງເອີຍເນາະ. FC ຫຼາຍຄົນເພິ່ນກໍວ່າ ໂອ້ຍ ຢາກໃຫ້ນ້ອງມີພື້ນເດ້ວ່າຊັ້ນ ຢາກໃຫ້ນ້ອງເທ ຢາກໃຫ້ເຮືອນນ້ອງລຽງໄດ້ເທພື້ນຫັ້ນນະເນາະ ເພາະວ່າທາງອ້າຍເພິ່ນຢາກໃຫ້ເຮັດເຮືອນແລ້ວກ່ອນເນາະ ເຮັດເຮືອນແລ້ວ ແລ້ວກໍເຮັດອັນນີ້ ເພິ່ນກໍໄປວຽກຫາກໍມາຫັ້ນນະ ເພິ່ນໄປເບິ່ງວຽກເບິ່ງງານເພິ່ນເນາະ ເພິ່ນກໍບໍ່ມີເວລາ ເພິ່ນບໍ່ວ່າງຫັ້ນນະ ພີ່ນ້ອງເນາະ. ເມື່ອວານນີ້ເພິ່ນກໍເລີຍ ເພິ່ນວ່າງ ເພິ່ນກໍເລີຍຝາກເງິນມາຫັ້ນນະ ເມື່ອວານນີ້ ພີ່ນ້ອງເອີຍເນາະ. ຖືວ່າມາແຈ້ງຂ່າວດີນ້ອງເພິ່ນໄປເລີຍ ພີ່ນ້ອງເອີຍເນາະ. ກໍຊິເອົາຊ່າງແຫຼ້ຫັ້ນແຫຼະ ພີ່ນ້ອງເອີຍເນາະ ຊ່າງແຫຼ້ອັນບ້ານດົງນີ້ແຫຼະເນາະ ຜູ້ແຕ່ວ່າເຮັດເຮືອນຊາວກົງມີນີ້ແຫຼະ ຫຼ້າເອີຍເນາະ. ໂດຍ. ໃຫ້ເພິ່ນມາເບິ່ງກ່ອນເນາະ ວ່າເພິ່ນຊິຄິດເທົ່າໃດຫັ້ນນະ ພີ່ນ້ອງເອີຍເນາະ ເທພື້ນເນາະ. ພາວະນາຢູ່ນະບ່າວວ່າ ຄັນວ່າຝົນບໍ່ຕົກນະບ່າວກໍຊິສັ່ງອັນນັ້ນໃຫ້ເລີຍ ສັ່ງອັນພວກນີ້ເດ້ ພວກປູນພວກແຮ່ນີ້ເດ້ ຄັນວ່າມັນຝົນຕົກຢູ່ ມັນຈະຂຶ້ນມາບໍ່ໄດ້ນີ້ ເລື່ອງຂອງເລື່ອງນະເນາະ. ເອົາໄວ້ກໍຊິໄດ້ ເຈົ້າວ່າຊິໄດ້ໄວ້ຢູ່ໃສລຽງ ດິນເຈົ້ານີ້ ສົມມຸດວ່າເຮົາສ້າງມານີ້ ກໍບໍ່ຮູ້ຄືກັນ ເອົາໄວ້ບ່ອນເຮືອນນາກົງມີຫັ້ນບໍ? ຮະ? ເຮືອນກົງມີບໍ? ມັນຂຶ້ນມາພີ້ບໍ່ໄດ້ມັ້ງ ມັນໝ່ອງອັນນັ້ນເດ. ໃຊ່ ໝ່ອງອັນນັ້ນບໍ? ແມ່ນ ໝ່ອງເຂົາເຈົ້າກົບໄມ້ນີ້ບໍ? ແມ່ນ. ໄດ້ຢູ່ຕິ? ຈັກແຫຼະ ດຽວຖາມເພິ່ນເບິ່ງ. ໜ້າຈະໄດ້ຢູ່. ຄັນວ່າໝ່ອງຫັ້ນມັນບໍ່ຫຼຸບຄືຢູ່ເນາະ. ໂດຍ. ໝ່ອງຫັ້ນມັນບໍ່ເຈື່ອນລົງຫັ້ນນະ ມັນພັດເຈື່ອນແລ້ວບັດນີ້ ມັນແລ່ນລົດ ມັນລົດຍາກໆຕິບາດນີ້ເນາະ. ສົມມຸດຢູ່ພຸ້ນກໍຈະຂົນໄກເຕີບ ພີ່ນ້ອງເອີຍເນາະ ຍູ້ລໍ້ແລ້ວ ຍູ້ຂະໜາດແລ້ວ ພີ່ນ້ອງເອີຍເນາະ. ຂຶ້ນເຮືອນເຈົ້ານີ້ພາວະນາເນາະ ຢ່າໃຫ້ຝົນຕົກ. ຄັນວ່າຝົນຕົກນີ້ ໂອ້ ລຽບຮ້ອຍເລີຍເດ້ນີ້. ເຈົ້າຄິດວ່າຊິຕົກຫຼືບໍ່ຕົກ? ບໍ່ຮູ້. ຂຶ້ນເຮືອນເຈົ້ານີ້ ບໍ່ຮູ້. ບໍ່ຮູ້ບໍ່? ທີ່ນອນເຈົ້າມັກສີຫຍັງ? ຍັງບໍ່ຮູ້. ບໍ່ຮູ້ ບໍ່ຮູ້ສີມັກ. ເປັນຈັ່ງໃດຄືວ່າບໍ່ຮູ້? ໄປບໍ່ມື້ອື່ນ? ໄປເລືອກບໍ່? ໄປບໍ່? ໂດຍ. ຢາກໄດ້ຢູ່ບໍ່ທີ່ນອນ? ໄດ້. ສີຄືອັນເຈດີເອົາຢູ່ບໍ່? ມັນກໍຄືກັນໂພດ. ເອົາແຕກຕ່າງກັນເນາະ. ເອົາໜີບໄມ້ ໜີບໄມ້ ໜີບໃສ່ນ້ຳໝ່ອງ. ສີຄືກັນໂພດບໍ່? ກະແນມຄືຂອງເຈດີຫັ້ນໃດ. ເອົາຕ່າງແດ່ເນາະ ເອົາຕ່າງກັນເນາະ. ສີຊົມພູບໍ່? ບໍ່ຮູ້ຄືກັນ. ໂດເຣມອນ ສີນ້ຳເງິນບໍ່? ໄປເບິ່ງໃນຮ້ານມັນເນາະ. ຄັນວ່າອັນນ່າ ຖືກໃຈກໍເອົາສີນັ້ນເນາະ. ຄືແບບຄິດໄວ້ຢູ່ບໍ່? ຄິດໄວ້ຢູ່ບໍ່ວ່າມັກສີຫຍັງ? ບໍ່ຮູ້. ບໍ່ຄິດບໍ່? ບໍ່ຮູ້. ມີແຕ່ບໍ່ຮູ້ພີ່ນ້ອງເນາະ. ເນາະ ບໍ່ຮູ້ຊິມັກເດ້. ບໍ່ ເຫັນຕົວໃດງາມກໍເອົາຕົວນັ້ນຕິ. ເອົາເນາະ ກໍໄປເບິ່ງເອົາມື້ອື່ນເນາະ ພີ່ນ້ອງເອີຍ. ພໍດີແຫຼະເນາະ ຊິໃຫ້ນ້ອງລຽງເພິ່ນ ອັນນີ້ພີ່ນ້ອງເອີຍ ໄປເບິ່ງທີ່ນຸ່ງທີ່ນອນເລີຍມື້ອື່ນເນາະ. ກ່ອນຂຶ້ນບ້ານໃໝ່ເພິ່ນນີ້ກະໃຫ້ເພິ່ນໄດ້ທີ່ນອນກ່ອນພີ່ນ້ອງເອີຍເນາະ. ເອົາທີ່ນອນມາເຂົ້າຫ້ອງງາມໆເນາະ ລຽງເນາະ. ບໍ່ຮູ້ວ່າມັນຊິພໍດີບໍ່ ຫຼືວ່າມັນຊິກວ້າງບໍ່ເນາະ. ໜ້າຊິພໍດີຢູ່ຕິນີ້ເນາະ ລຽງ. ເຮືອນເຈດີນະ ປູເບິດບໍ່? ບໍ່ຮອດ. ຮະ? ເອົ້າ ມັນຄືມືດ? ບໍ່ ມັນມືດຢູ່ ມັນອັນນັ້ນ ວ່າແບບ ເຮືອນເຈດີລາວປູ ລາວມີຕູ້ໂຕໜຶ່ງເນາະ ຕູ້ອັນໜຶ່ງແມ່ນບໍ່? ໂດຍ. ສົມມຸດວ່າປູນີ້ ສົມມຸດວ່າປູມຸມນັ້ນບໍ່ ຫຼືວ່າປູມຸມນີ້ ປູຢູ່ນີ້ເນາະ ນີ້ ມັນກະຊິ ສົມມຸດວ່າມີຕູ້ມີຫຍັງກະຊິໃສ່ຕູ້ ເອົາຕູ້ໄວ້ມຸມນັ້ນເນາະ ຄືຂອງເຮືອນນ້ອງໃຈດີເນາະ. ໂດຍ ເອົາໄວ້ມຸມນີ້ກະເປັນໝ່ອງປູນອນຊະເນາະ. ບໍ່ຮູ້ວ່າຍຸງມັນຊິຫຼາຍບໍ່ພີ່ນ້ອງເອີຍເນາະ ເຮືອນນ້ອງລຽງເພິ່ນນີ້ເນາະ. ຢ້ານແຕ່ຍຸງມັນ ບໍ່ໜ້າຊິຫຼາຍຕິຍຸງເນາະ. ເຮືອນໃຈດີຍຸງ ຍຸງຫຼາຍບໍ່? ຄົບແມ່ນ. ອັນນັ້ນເປັນແນວໃດ ເຂົາເຈົ້າຄືບໍ່ເຈາະໃຫ້? ເຮົາບໍ່ຮູ້. ອ້າວ ຊ່າງມັນບໍ່ໄດ້ເຈາະໃຫ້ເລີຍເດ້. ເຮົາບໍ່ຮູ້ເດ້ ພີ່ນ້ອງເອີຍເນາະ. ມັນເຈາະ ເອົາມາ ຂ້ອຍບອກແລ້ວຊ່າງຈັນບໍ່ໄດ້. ຮະ? ຂ້ອຍບອກແລ້ວຊ່າງຈັນ. ບອກເພິ່ນແຫຼະ. ອ້າວ ເພິ່ນຄືບໍ່ເຈາະໃຫ້ຊະ? ອັນນີ້ກໍຄືກັນ ມັນຕົກເດ້ ຂ້ອຍບອກໃຫ້ຊ່າງຈັນອັນນັ້ນຂຶ້ນ. ໃຫ້ເຂົາເຈົ້າມາອັນນັ້ນໃຫ້ ເຂົາເຈົ້າມາຫັນໃຫ້ແຫຼະ. ເດີ ດຽວນ້າບ່າວຊິໂທໄປບອກເພິ່ນ ໃຫ້ເພິ່ນມາອັນນີ້ໃຫ້ ພີ່ນ້ອງເອີຍເນາະ. ເພິ່ນບໍ່ເຈາະໃຫ້ ເພິ່ນພ້າວແຮງບໍ່ຈັກ. ໂອ້ ບໍ່ເຈາະໃຫ້ສອງອັນເລີຍ. ບັດນອນກາງຄືນກໍບໍ່ມີໝ່ອງລັອກ ກໍຢ້ານແຫຼະຕິເນາະ ລຽງ ພີ່ນ້ອງເອີຍເນາະ. ຊ່າງຈັນ ຊ່າງແຫຼ້ ພ້າວແຮງເນາະ ບໍ່ເຈາະໃຫ້. ເອີຍ ພີ່ນ້ອງເອີຍເນາະ ແລ້ວກັນ. ຊື້ທີ່ນຸ່ງທີ່ນອນ ແລ້ວກໍເອົາມາປູມຸມນີ້ ແລ້ວກໍເອົາຊິດໝ່ອງໃດໝ່ອງໜຶ່ງກໍໄດ້ດອກ. ເວລາເຮົາກາງມຸ້ງກໍກາງສີ່ແຈ ສີ່ແຈ ອັນມຸມນັ້ນມຸມນັ້ນ ຕອກເຫຼັກຕະປູໃສ່ກໍໄດ້. ເອົາມຸ້ງນຳມື້ອື່ນເນາະ ເອົາມຸ້ງເວລາເຮົາກາງນອນຫັ້ນແຫຼະ ກາງຄືນຢ້ານຍຸງມາຫຼາຍ. ຫຼືວ່າຊິບໍ່ເອົາບໍ່? ເອົາ. ພີ່ນ້ອງເອີຍເນາະ ມາ ພີ່ນ້ອງເອີຍເນາະ ດຽວຊິໃຫ້ຊ່າງແຫຼ້ກັບທີມງານເພິ່ນແກ້ໃຫ້ເນາະ ລຽງເນາະ. ໂດຍ. ມື້ເພິ່ນມານະ ບ່າວວ່າຊິ ຫຼືວ່າເຮົາຊິຈ່າຍເງິນ ແລ້ວກໍໃຫ້ເພິ່ນອັນນັ້ນມາບໍ່ ຫຼືວ່າຊິມື້ອື່ນຊິໂທໃຫ້ເພິ່ນມາເນາະ. ແຕ່ບໍ່ແລງນີ້ຊິລອງໂທຫາເພິ່ນ ໃຫ້ເພິ່ນມາເຈາະຕົວນີ້ໃຫ້ກ່ອນ ເພາະວ່າສາຍໄຟນີ້ມັນຕ້ອງດຶງຈາກເຮືອນຊ່າງວົງມີມາ ມັນຈັ່ງຊິເຈາະໄດ້ເນາະ ມັນໄກເດ້ ພີ່ນ້ອງເອີຍ. ຖ້າວ່າມື້ງານ ເພາະວ່າຢ້ານເພິ່ນອັນນັ້ນເດ້ ຢ້ານເພິ່ນບໍ່ວ່າງເດ້ເນາະ ປ່ອຍເລີຍຕາມເລີຍນີ້ກໍ ໂອ້ ພີ່ນ້ອງເອີຍເນາະ ຢ້ານແບບວ່າບໍ່ມີເວລາມາຫັ້ນນະເນາະ ລຽງເນາະ. ໂດຍ. ສີກໍນັ້ນແຫຼະ ໄປນອນຄິດເອົາອີກເດີ ມື້ແລງເດີ ນ້ອງລຽງ ໄປຄິດ ໄປນອນຄິດ. ຮະ? ເລື່ອງສີເຮືອນເຈົ້າແຫຼະ ຄິດວ່າ ຄິດດີກວ່າ ວ່າເຈົ້າຊິເອົາສີຫຍັງ ຄິດເບິ່ງເນາະ. ຄັນວ່າຕັດສິນໃຈໄດ້ກໍມື້ອື່ນກໍເອົາ ຈະໄດ້ກໍມື້ອື່ນກໍໄປເອົາຢູ່ແລ້ວ. ມັນມີໂອກາດເລືອກໄດ້ຢູ່ດອກ ພີ່ນ້ອງເອີຍເນາະ ເລືອກຢູ່ໃນຮ້ານ ມັນຊິມີຢູ່ປະມານສອງສາມສີນີ້ແຫຼະ ພີ່ນ້ອງເອີຍເນາະ. ກໍມານັ່ງພີ້ລະ ມັນຄ່ຳແລ້ວ ພີ່ນ້ອງເອີຍເນາະ ອາກາດດີແລ້ວບາດນີ້ ຄັກແລ້ວເນາະ. ໂອ້ ຢາກເຫຼື້ອມໄດ໋ບາດນີ້ ເບົາລີເມືອແລ້ວບໍ່ເນາະ ຫຼືວ່າຫຍັງ? ມຸມນີ້ມັນຢາກອັນນັ້ນເດ້ ມັນຢາກສ່ອງແສງໄປພຸ້ນ ມາຢູ່ມຸມນີ້ ນີ້ ເຈົ້າໄປຢູ່ມຸມນັ້ນ. ໂອ້ ຄັກແລ້ວບາດນີ້ ອາກາດຄັກແລ້ວ ມັນບໍ່ເຫຼື້ອມປານໃດພີ່ນ້ອງ ມຸມນັ້ນມັນຈະສ່ອງແດດເດ້ເນາະ. ຫ້ວຍ ຫິວເຂົ້າບໍ່? ຊິກິນໄມນະບ່າວເລີຍ. ບໍ່. ຮະ? ດີໃຈບໍ່ ອັນຊິໄດ້ເທພື້ນ ໄດ້ເທເຮືອນ ຄືເຮືອນຈະດີແຫຼະເນາະ. ຕະກີ້ຄິດຢູ່ບໍ່ວ່າຊິໄດ້ເທ? ບໍ່ຄິດ. ຫຶ? ບໍ່ຄິດ. ບໍ່ຄິດເນາະ ບໍ່ຄິດບໍ່ຝັນວ່າຊິໄດ້ເທຄືກັນເນາະ. ບັດນີ້ໄດ້ເທແລ້ວບັດນີ້ ດີແລ້ວ ດີໃຈ. ເວລາອັນຝົນຕົກອີ່ຫຍັງມັນກໍຊິ ເວລາເຮົາເຂົ້າກ້ອງຕະລ່າງ ນ້ຳມັນກໍບໍ່ເຂົ້າ ມັນກໍບໍ່ເລະເທະຫັ້ນນະເນາະ. FC ຫຼາຍຄົນເພິ່ນກໍ ໂອ້ຍ ວ່າຊັ້ນ ອີ່ຕົນນ້ອງລ້ຽງ ຢາກໃຫ້ໄດ້ເທ ວ່າຊັ້ນ ໄດ້ເທ ໄດ້ເທພື້ນເທຫຍັງ ນ້ອງເພິ່ນກໍໄດ້ເທແລ້ວແຫຼະພີ່ນ້ອງເອີຍເນາະ ໄດ້ເທແລ້ວເດີພີ່ນ້ອງເດີ ພໍດີເລີຍເນາະ ມາແຈ້ງຂ່າວດີເພິ່ນ ແລ້ວກະມື້ອື່ນເນາະ ຊິເດີນທາງພານ້ອງລ້ຽງໄປເບິ່ງທີ່ນຸ່ງທີ່ນອນຢູ່ພຸ້ນແຫຼະ ຢູ່ຕົວເມືອງພຸ້ນພີ່ນ້ອງເອີຍເນາະ ຢູ່ຊາຍແດນມີບໍ່ລ້ຽງ? ມີບໍ່ຊາຍແດນ? ບໍ່ຮູ້ຄືກັນ. ມີແຕ່ຢູ່ເຊໂປນບໍ່? ກໍບໍ່ຮູ້ ບໍ່ເຄີຍໄປຊື້. ບໍ່ເຄີຍໄປຊື້ບໍ່ຢູ່ຊາຍແດນນີ້? ບໍ່ເຄີຍເຫັນບໍ່? ບໍ່ ຄັນແນມບໍ່ເຄີຍເຫັນນີ້ ເອົາຢູ່ຊາຍແດນນີ້ກໍໄດ້. ມັນມີແຕ່ຢູ່ຫວຽດພຸ້ນບໍ່? ຕ້ອງຂ້າມຫວຽດພຸ້ນບໍ່? ໂອ້ຍ ບໍ່ໄຫວແບບນັ້ນເນາະ ຢ້ານເພິ່ນບໍ່ໃຫ້ຂ້າມ. ເຮົາບໍ່ຮູ້ເດ້. ວ່າຢ້ານເພິ່ນບໍ່ໃຫ້ຂ້າມວ່າ ຄັນແນມວ່າຂ້າມ. ຄັນວ່າມີຢູ່ໝ່ອງບ້ານແດນສະຫວັນນີ້ ຊື້ຢູ່ນີ້ເລີຍຫັ້ນນະ ເນາະ. ຢ້ານມັນບໍ່ມີຫັ້ນນະ ພີ່ນ້ອງເອີຍເນາະ. ນັ້ນແຫຼະ ໄປເຊໂປນພຸ້ນແຫຼະເນາະ ໄປເບິ່ງຢູ່ເຊໂປນແຫຼະ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ອ້າວ ໂອເຄຊະ ພີ່ນ້ອງເອີຍເນາະ ມາແຈ້ງຂ່າວດີນ້ອງເພິ່ນເນາະ ສອງເດ້ງເລີຍເນາະ. ໄດ້ທີ່ນອນແດ່ ແລ້ວກໍໄດ້ເທພື້ນພ້ອມ ພີ່ນ້ອງ ເທພື້ນເຮືອນເນາະ ຂຶ້ນເຮືອນຂຶ້ນຊານແລ້ວພຸ້ນແຫຼະ. ດຽວຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າຊ່າງເພິ່ນຊິໄດ້ມາເທໄດ້ບໍ່ ເພາະວ່າຢ້ານຝົນຕົກເນາະ ເພາະວ່າມັນຕ້ອງເບິ່ງຫັ້ນນະ ຢ້ານຝົນຕົກແລ້ວເຮົາສັ່ງແຮ່ຊາຍກໍບໍ່ໄດ້ ສັ່ງປູນເຂົາເຈົ້າກໍມາໄດ້ຢູ່ ແຕ່ວ່າມັນຊິມາຍາກຫັ້ນແຫຼະ ພີ່ນ້ອງເນາະ. ພວກແຮ່ກໍຊິໄດ້ເທຢູ່ແລ້ວ ໝ່ອງທາງຂຶ້ນພຸ້ນແລ້ວ ສົມມຸດວ່າເຮົາສັ່ງໄປກໍໄດ້ ອົດໃຈລໍອີກເນາະ ໃຫ້ມັນແຫ້ງອີກ ພີ່ນ້ອງເອີຍ ແຫ້ງອີກຈັກປະມານ 2-3 ມື້ຊະ ຫຼືວ່າຂຶ້ນບ້ານໃໝ່ໄປເນາະ. ຄັນວ່າຝົນບໍ່ຕົກກໍຊິມາດຳເນີນການເລີຍນະ ພີ່ນ້ອງເອີຍເນາະ. ດຽວເອົາຊ່າງເພິ່ນມາເບິ່ງເລີຍເນາະ. ຂອງເຮືອນຄືເຮັດບໍ່ມ່ວນບໍ່ງັນແທ້ນີ້ເນາະ. ບໍ່ ເຈັບຄໍ ເຈັບຄໍບໍ່? ກິນຢາແລ້ວບໍ່? ບໍ່ຢາກກິນ ຈັກໜ້ອຍເປັນໄຂ້ກ່ອນຂຶ້ນບ້ານເດ້ນີ້. ບໍ່ຢາກກິນ. ໂອເຄຊະເນາະ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນພໍ່ນ້ອຍເພິ່ນແດ່ລະ. ຄຸນ ພໍ່ນ້ອຍກັບພໍ່ສົມນຶກເດີ. ພໍ່ນ້ອຍກັບພໍ່ສົມນຶກເດີ ຂໍໃຫ້ສຸຂະພາບຄຸ້ມຄອງແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ແນ່ ໄມຢູ່ພີ້ເດ້. ຂໍໃຫ້ໄດ້ສິ່ງນັ້ນ ບໍ່ວ່າພໍ່ຊິເຮັດການງານອີ່ຫຍັງ ຂໍໃຫ້ຈະເລີນເລີນ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ສາທຸ. ໂດຍໆ ເນາະ ພໍ່ສົມນຶກເພິ່ນກໍຊື້ທີ່ນອນໃຫ້ນ້ອງລ້ຽງ ແລ້ວກໍອາຫານການກິນຂຶ້ນບ້ານໃໝ່ນ້ອງເພິ່ນເນາະ ທຸກສິ່ງທຸກຢ່າງເລີຍ ພີ່ນ້ອງເອີຍເນາະ. ສ່ວນທາງອ້າຍນ້ອຍກໍເທພື້ນເນາະ ເທພື້ນໃຫ້ທາງນ້ອງລ້ຽງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍ ໂອ້ ໃຈດີຫຼາຍ ພີ່ນ້ອງເອີຍເນາະ. ອັນນີ້ກໍເປັນຂອງອ້າຍຕູ້ນີ້ເນາະ ທາງພໍ່ຕູ້ເດີ ອັນນີ້ນະ ທີ່ວ່າໃຫ້ເພິ່ນໃຫ້ເຮັດນີ້ ພີ່ນ້ອງເອີຍເນາະ ທາງອ້າຍຕູ້ ພີ່ນ້ອງເອີຍ ນັ້ນນະເນາະ. ແລ້ວກໍອັນນີ້ເປັນພໍ່ສົມນຶກ ພໍ່ສົມນຶກເພິ່ນໃຫ້ເຮັດໃຫ້ ອັນນີ້ນະເດີ ໃຫ້ຊ່າງເພິ່ນເຮັດໃຫ້ແດ່ວ່າຊັ້ນເນາະ. ດຽວທາງຊ່າງເພິ່ນກໍໜ້າຊິມີລາງວັນຢູ່ ພີ່ນ້ອງເອີຍເນາະ ທັງຊ່າງເຈັດຄົນ ພີ່ນ້ອງເອີຍເນາະ ຊິມີລາງວັນຈາກ ເຈັດຄົນພຸ້ນ ແມ່ນ ລາງວັນຈາກພໍ່ສົມນຶກເພິ່ນນັ້ນແຫຼະເນາະ. ກໍບໍ່ຮູ້ວ່າເພິ່ນຊິມາຄົບບໍ່ ມື້ຂຶ້ນບ້ານໃໝ່ເຈົ້າຫັ້ນນະເນາະ. ຖ້າລຸ້ນຖ້າຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ ວ່າເພິ່ນຊິໄດ້ເງິນຄົນລະເທົ່າໃດ ພີ່ນ້ອງເອີຍເນາະ ຈາກພໍ່ເພິ່ນເນາະ ຫຼືວ່າໄດ້ຮັບໂບນັດວ່າຊັ້ນເນາະ. ເອົາ ໂອເຄ ສຳລັບຄລິບນີ້ ເຮົາກັບນ້ອງລ້ຽງກໍຂໍໂຕແລ້ວ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ສະບາຍດີ ພໍ້ກັນໃໝ່ ພີ່ນ້ອງເອີຍ ໂດຍ.